ປ້າ ມາເຖິງແລ້ວ ເຖິງກັບໄມ່ຄິດວ່າຈະເຈີແບບນີ້ເນາະ. ມື້ນີ້ຊິພາທຸກຄົນໄປເກັບຂີ້ສີ່ເດີ ແຕ່ວ່າກ່ອນຊິໄປເນາະ ຊິພາທຸກຄົນໄປຮັບອັງເປົາກ່ອນ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ເນາະ ຊິພາທຸກຄົນໄປເກັບຂີ້ສີ່ ເຊິ່ງວ່າເປັນຂີ້ສີ່ຂອງມະມ່ວງຫິນມະພານເນາະ. ຂີ້ສີ່ນີ້ກະເຮົາເອົາມາໄວ້ກໍ່ໄຟ ຫຼືວ່າເອົາມາໄວ້ດັງໄຟ ເວລາທີ່ເຮົາຕິດເຕົາໄຟຫັ້ນນະພີ່ນ້ອງ. ແຕ່ວ່າກ່ອນຊິໄປເນາະ ຊິພາທຸກຄົນໄປຮັບອັງເປົາຢູ່ບ້ານເອື້ອຍໝີກ່ອນ ເພາະວ່າມື້ວານນີ້ນະ ເພິ່ນແອບເມືອບ້ານເອື້ອຍໝີກັບສາວສຸກພີ່ນ້ອງ. ຄືເພິ່ນນະມັກເມືອຢູ່ພຸ້ນ ແລ້ວກະຢູ່ພີ້ແດ່ເນາະ. ເພິ່ນແບບວ່າ ເມືອຢູ່ພຸ້ນແລ້ວມັນມີລົດໃຫ້ແນມ ລົດໃຫ້ເບິ່ງ ຢູ່ນີ້ແລ້ວມັນບໍ່ມີລົດໃຫ້ເບິ່ງຫັ້ນນະພີ່ນ້ອງ ບໍ່ມີແນວໃຫ້ເຫົ່າວ່າຊັ້ນຊະ. ດົນໆຈະມີແບ້ມີງົວມາໃຫ້ເພິ່ນເຫົ່າເທື່ອໜຶ່ງເນາະ. ເພິ່ນກໍເລີຍວ່າປ່ຽນບັນຍາກາດເມືອຢູ່ພຸ້ນ ແຕ່ວ່າເຮົາກໍຢາກໃຫ້ເພິ່ນຢູ່ພີ້ນະພີ່ນ້ອງ ເພາະວ່າຢ້ານເພິ່ນອອກຖະໜົນນະພີ່ນ້ອງ ກົວລົດຊົນແບບນີ້ຫັ້ນນະ. ແລ້ວກະຊິໄປຮັບອັງເປົາໄປເປັນໝູ່ເນາະ. พูດยังไม่ทันได้ขาดคำ ພີ່ນ້ອງ ມີແບ້ຝູງໃຫຍ່ມາ ໂສນກໍຕຽມເຫົ່າເລີຍ. ມັນຍ່າງຂຶ້ນໄປທາງເທິງພຸ້ນລະພີ່ນ້ອງ. ຫັ້ນເດ ເຫັນບໍ່ພີ່ນ້ອງ ແບ້ນະ ປ້າ ຝູງໃຫຍ່ແທ້ ເຍອະມາກ. ໂສນກໍຢາກໄປນຳພີ່ນ້ອງເອີຍ. ຄັນວ່າເຮົາເມືອເຮືອນພຸ້ນຫັ້ນນະ ເພິ່ນກໍຊິແລ່ນເມືອນຳເຮົາເບິດຄູ່ໂຕເລີຍ. ຄືເມືອເນາະ ນາງໂສນເພິ່ນກໍຊິມາກ່ອນ ເພາະວ່າເພິ່ນນະເປັນຫ່ວງລູກເພິ່ນຢູ່ນີ້ພີ່ນ້ອງ. ສ່ວນແພນດ້າກັບໂສນນະ ເພິ່ນຊິຮູ້ຈັກທາງໄປທາງມາເນາະ ແຕ່ວ່າອັງເປົານີ້ເພິ່ນຊິບໍ່ຮູ້ຈັກທາງມາ ເພາະວ່າມັນຊິມີບ້ານຫຼັງໜຶ່ງທີ່ວ່າທາງມາລະຫວ່າງອັນບ້ານເຮົາກັບບ້ານເອື້ອຍໝີເນາະ ມັນຈະມີໝາສອງຕົວພີ່ນ້ອງ ເຊິ່ງວ່າມັນຈະກັດໂສນກັບແພນດ້າຫັ້ນນະ ເວລາທີ່ອັນເດີນຜ່ານໜ້າບ້ານເນາະ. ແຕ່ວ່າໂສນກັບແພນດ້ານະ ເພິ່ນຈະຮູ້ຈັກທາງ ເພາະວ່າເພິ່ນຊິມີທາງລັດເນາະ ເວລາເດີນທາງມານະ ເພິ່ນຈະລັດລົງທາງໜ້າວັດ ທາງປ່າ ແລ້ວກໍມາຂ້າມຖະໜົນຢູ່ແຖວອັນນີ້ແຫຼະ ເຊິ່ງໜ້າບ້ານເຮົາຢູ່ພີ້ຫັ້ນນະພີ່ນ້ອງ. ສ່ວນວ່າອັງເປົາລະເພິ່ນໄປມາບໍ່ເປັນ ເຮົາຕ້ອງໄດ້ໄປຮັບເພິ່ນຫັ້ນນະພີ່ນ້ອງ. ໂສນກໍຄືຊິໄປອີກແລ້ວ ໂສນຢູ່ກັບລູກນະ ໄມ່ຕ້ອງໄປ. ຮັບອັງເປົາກໍບໍ່ເຫັນຊ້ຳເນາະພີ່ນ້ອງ ສົງໄສເພິ່ນໄປຫຼິ້ນອີກແລ້ວ ອັງເປົາລັກໄປທ່ຽວອີກແລ້ວພີ່ນ້ອງເອີຍ. ເສື້ອເພິ່ນຫັ້ນນະ ທີ່ວ່າຊື້ໃຫ້ມີສອງໂຕເນາະ ໃສ່ໃຫ້ອັງເປົານະ ຫາຍທັງສອງໂຕເລີຍພີ່ນ້ອງ ທັງໂຕສີນ້ຳເງິນກັບໂຕສີສາຍລຸ້ງເນາະ ບໍ່ເຫັນຈັກໂຕ ເພາະວ່າເພິ່ນນະຊິແອບໄປທ່ຽວນະ ເວລາທີ່ອັນແມ່ຫວາເພິ່ນປິດຮົ້ວເນາະ ເພິ່ນກໍຊິແອບອອກໄປລອດໃຕ້ຮົ້ວອອກໄປ ແລ້ວເສື້ອມັນຊິເກາະຢູ່ໃນຮົ້ວນະພີ່ນ້ອງ. ຫາຍສອງໂຕເລີຍເສື້ອເພິ່ນນະ. ໂອ້ຍ ອັງເປົານີ້ເນາະ ເສື້ອຫາຍເບິດເລີຍ. ອັນນີ້ຄືບ່ອນທີ່ເຮົາມາຕັດເອົາອັນໄມ້ມະມ່ວງຫິມະພານ ທຸກຄົນເອີຍ ນີ້ກໍຄືອັນຂີ້ສີ່ຂອງມະມ່ວງຫິມະພານເນາະ. ຖ້າເຮົາຕັດໄມ້ອອກນະ ມັນຊິມີແບບເປັນອັນຂີ້ສີ່ເພິ່ນໄຫຼອອກມາ ກໍຄືຢູ່ຕົ້ນອັນໃຕ້ເຫງົ້າມັນນີ້. ພີ່ນ້ອງ ເຕັມເລີຍ ປາດ ແລ້ວກະບ່ອນທີ່ນ້ອງໂຕກຽວເອົາມື້ນັ້ນກະມີອີກເດ້ພີ່ນ້ອງ. ເຕັມເລີຍ ເພາະວ່າຖ້າເຮົາບໍ່ມີໄມ້ແປກ ເຮົາກໍສາມາດເອົາຂີ້ສີ່ນີ້ເນາະ ມາຈຸດ ແລ້ວກະກໍ່ໄຟຫັ້ນນະພີ່ນ້ອງ ມັນຈະງ່າຍເນາະ. ສ່ວນເປັນເສດແບບນີ້ຫັ້ນນະ ເຮົາສາມາດສ້ອມເອົາເມືອອ້ອຍໄຟອີກກໍໄດ້ເດ້ນີ້ພີ່ນ້ອງ. ເປັນປາຍໄມ້ທີ່ເຮົາຕັດເອົາມື້ນັ້ນເນາະ. ນີ້ ເຮົາຕັດແບບນີ້ມັນກໍຊິປົ່ງອີກເດ້ນີ້ພີ່ນ້ອງ ຕົ້ນໄມ້ແບບນີ້ເນາະ ຍັງຫຼາຍຕົ້ນຢູ່. ໂຕ ອໍ ຂີ້ສີ່ພີ່ນ້ອງ ຄືນ້ອງໂຕກຽວນະຕັດໄວ້ ດຽວຊິໃຫ້ເບິ່ງໃກ້ໆເນາະ ຕັດໄວ້ມື້ອັນທີ່ເຮົາມາເອົາຟືນຫັ້ນແຫຼະ ມາຕັດເອົາອັນໄມ້ຂອງມະມ່ວງຫິມະພານແຫຼະ. ນ້ອງນ້ອຍລະບອກວ່າ ຕັດ ຖ້າໃຫ້ຢາກໄດ້ຢາງເພິ່ນ ຢາກໄດ້ອັນຂີ້ສີ່ເພິ່ນລະຕັດ ລະໃຫ້ຢາງໄຫຼອອກມາ. ແມ່ນອີ່ຫຼີພີ່ນ້ອງ ມາເບິ່ງນຳກັນ ວ້າ ໄຫຼອອກມາຫຼາຍແຮງ. ນີ້ເດ້ພີ່ນ້ອງ ອັນນີ້ຄືຂີ້ສີ່ ນີ້ມັນໄຫຼອອກມາ ເຮົາກໍຊິເອົາຢາງອັນນີ້ເພິ່ນເລີຍນີ້ພີ່ນ້ອງ ຢາງອັນນີ້ແຫຼະ. ນີ້ ເຮົາກໍຊິຖາກເອົາ ຕັດເອົາເນາະ ນີ້ ຢາງແບບນີ້ ເມືອກໍ່ໄຟ. ວ້າ ພີ່ນ້ອງ ນີ້ອອກມາເຕັມເລີຍ ນີ້. ອັນນີ້ຄືຊິເອົາມີດ ເອົາພ້າຖາກເອົາເລີຍເນາະ. ແລ້ວກໍບ່ອນນີ້ພີ່ນ້ອງ ນີ້ ທີ່ຕັດໄວ້ນີ້ ມັນໄຫຼອອກມານີ້ແບບນີ້ ນີ້ ເຮົາກໍຊິຖາກເອົາເລີຍ ນີ້. ແລ້ວກໍບ່ອນນີ້ນີ້ພີ່ນ້ອງ ນີ້ ອຸ້ຍ ເອົາບໍ່ໄດ້ອັນນີ້ ດຽວຊິຖາກເອົາ ແລ້ວກໍຊິມາໃຫ້ເບິ່ງເນາະ. ໂອ້ໂຫ ນີ້ ຊິໄດ້ເປັນກ້ອນແບບນີ້ເລີຍພີ່ນ້ອງ ເບິ່ງນີ້. ອັນນີ້ຄືຂີ້ສີ່ ນີ້ ຜູ້ໃດຮູ້ຈັກແດ່ພີ່ນ້ອງ ຜູ້ໃດບໍ່ເຄີຍເຫັນກໍມາເບິ່ງຄລິບນີ້ເລີຍເນາະ ນີ້. ຄືບາງຄົນກໍເອີ້ນຂີ້ກະບອງບໍນີ້ແຫຼະພີ່ນ້ອງເອີຍ ເອີ້ນບໍ່ຄືກັນເນາະ. ທາງບ້ານພີ່ນ້ອງເອີ້ນວ່າອີ່ຫຍັງ ຂີ້ສີ່ຫັ້ນນະພີ່ນ້ອງ. ມັນຊິມີຢູ່ຕົ້ນຈິກກໍມີເນາະ ເວລາທີ່ເຮົາໄປປ່າ ເຮົາກໍຊິເຫັນຢູ່ໃນຕົ້ນຈິກນະ ເພິ່ນກໍຊິເອົາໄມ້ ເອົາພ້າເນາະ ພັນໄວ້ ແລ້ວກໍໃຫ້ຂີ້ມັນໄຫຼອອກມາ. ນີ້ ເອົາໃສ່ກະຫຍັງເລີຍ. ປ້າ ພີ່ນ້ອງເບິ່ງນີ້ ນີ້ ນີ້ມັນໄຫຼອອກມາ ມັນກໍຊິກອງໆໄວ້ຢູ່ອັນໃຕ້ຕົ້ນມັນເລີຍເດ້ພີ່ນ້ອງ. ນີ້ ນີ້ ວ້າວ ຍັງບໍ່ໄດ້ຖາກເລີຍເດ້ນີ້. ອຸ້ຍ ອັນນີ້ມັນໄຫຼອອກມາແລ້ວມັນຕິດກັບໄມ້ຢາຂິວແລ້ວພີ່ນ້ອງ ໄມ້ສາບເສືອນີ້. ເອົາໄປເບິດນີ້ເລີຍເນາະ. ສ່ວນຕົວນີ້ກໍຖາກເອົາ. ອຸ້ຍ ນີ້ເດ້ພີ່ນ້ອງ. ຕິດເປືອກອອກມາເລີຍ. ນີ້ ນີ້ພີ່ນ້ອງ ນີ້ມັນຊິກອງຢູ່ໃນນີ້ເລີຍ. ນີ້ເດ້ ໂອ້ຍ ຖ້າມັນຕິດຢູ່ໃນນີ້ ເຮົາກໍຖາກເອົາເດ້ ມັນກໍອອກມາເປັນແບບນີ້ ດຳໆ ນີ້ແມ່ນເບິດເລີຍເດ້ນີ້ພີ່ນ້ອງ. ປ້າ ໄຫຼລົງມາ ອຸ້ຍ ປ້າ ພີ່ນ້ອງ ໄຫຼລົງມາຢູ່ໃນພື້ນດິນເລີຍ ເປັນກ້ອນໃຫຍ່ ເບິ່ງນີ້ ເປັນກ້ອນໃຫຍ່ມາກ. ກະຊິໄດ້ປະມານນີ້ເລີຍພີ່ນ້ອງ ຂີ້ສີ່ຂອງເຮົານີ້ ຖືວ່າໄດ້ເຍອະຢູ່ນະ ແບບວ່າເຮົາບໍ່ໄດ້ໄປປ່າໄກເນາະພີ່ນ້ອງ ມາບ່ອນທີ່ເຮົາເອົາຟືນມະມ່ວງຫິມະພານມື້ນັ້ນແຫຼະ ກະຖືວ່າບໍ່ໄກເນາະ ເປັນຢູ່ໃນແຄມບ້ານພີ່ນ້ອງເອີຍ. ຖ້າວ່າເຮົາໄປໃນປ່າເນາະ ມັນກະຊິໄດ້ຫຼາຍ ແຕ່ວ່າມັນໄກ ມັນກະອັນຕະລາຍເນາະ. ຍັງບໍ່ເບິດເທົ່ານີ້ເດີພີ່ນ້ອງ ດຽວຊິພາໄປເບິ່ງຮັງໄຂ່ມົດແດງໃຫຍ່ທີ່ເຮົາເຫັນມື້ນັ້ນວ່າມີຄົນເອົາລະບໍ່ເນາະພີ່ນ້ອງ. ດຽວຊິພາໄປເບິ່ງ ຍາມນີ້ກະຮັງມົດແດງ ມັນກະຊິເປັນໄຂ່ແບບບໍ່ຕຶງເນາະ ເປັນໄຂ່ປາຍທີ່ເພິ່ນເອົາໄປແກງໃສ່ປາຄໍ່ນະພີ່ນ້ອງ. ເຮົາຊິໄປເບິ່ງນຳກັນວ່າຊິຍັງຢູ່ຫຼືບໍ່ເນາະ. ມັນຢູ່ໃນຕົ້ນມະມ່ວງ ບໍ່ແມ່ນ ມັນຢູ່ໃນຕົ້ນໝາກເລັບແມວພີ່ນ້ອງ. ປະໆໆ ຊິພາໄປເບິ່ງ ຍັງຫຼືເປົ່ານະ. ອັນນີ້ເປັນຮັງທີ່ເຫັນໂດຍບັງເອີນເນາະພີ່ນ້ອງ ບໍ່ແມ່ນຮັງທີ່ເຮົາຊິພາໄປເບິ່ງເນາະ. ຮັງນັ້ນໃຫຍ່ກວ່ານີ້ອີກ. ຮັງນີ້ພີ່ນ້ອງ ໄຂ່ຄືຊິຫຼາຍ ຕ່ຳໆ ເບິ່ງເດ້ພີ່ນ້ອງ ເບິ່ງນີ້. ໂອ້ ພໍດີພຽງຫົວນ້ອງໂຕກຽວເລີຍພີ່ນ້ອງ ເບິ່ງ ຮັງໄຂ່ມົດແດງກໍໄດ້ເນາະ ບໍ່ໄດ້ສູງເລີຍ. ປ້າ ມາເຖິງແລ້ວ ເຖິງກັບອັນນັ້ນເລີຍພີ່ນ້ອງ ໄມ່ຄິດວ່າຈະເຈີແບບນີ້ເນາະ. ກໍຄືມີຄົນມາຕັດເອົາອັນຕົ້ນຂີ້ເຫຼັກໃຫຍ່ບ່ອນນີ້ນະພີ່ນ້ອງ ສົງໄສຕັດໄປເຮັດຖ່ານເນາະ. ຮັງໄຂ່ມົດແດງໄມ່ຍັງ ໄມ່ເຫຼືອແລ້ວພີ່ນ້ອງ. ທີ່ວ່າຮັງໃຫຍ່ໆນະ ມັນຢູ່ຕົ້ນໝາກເລັບແມວອັນນີ້ເລີຍ. ມັນຢູ່ໃກ້ໆກັບຕົ້ນທີ່ເຂົາເຈົ້າຕັດນີ້ເລີຍພີ່ນ້ອງ. ສົງໄສເຂົາເຈົ້າແຫຍ່ເອົາແລ້ວເນາະ. ກໍຮັງບັກໃຫຍ່ໆເດ້ພີ່ນ້ອງ ໃຫຍ່ແຮງ. ຖ້າໃຜໄດ້ເບິ່ງຄລິບອັນທີ່ວ່າເຮົາໄປຕັດຟືນນັ້ນແຫຼະ ຕັດໄມ້ອັນ ໄມ້ຕິດໄຟຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ເຫັນຮັງມື້ນັ້ນເນາະ. ວ່າແລ້ວຕ້ອງມີຄົນເອົາພີ່ນ້ອງ ເພາະວ່າຮັງມັນກໍບໍ່ສູງແຮງເນາະ ຢູ່ປາຍຕົ້ນເລັບແມວນີ້ແຫຼະນີ້ ໄມ້ກໍແຫຍ່ເຖິງເນາະ. ປາດໂທ້ ພີ່ນ້ອງ ວ່າຊິພາມາເບິ່ງດອກວ່າ ກໍບໍ່ໄດ້ວ່າຊິເອົາດອກພີ່ນ້ອງ ເພາະວ່າຫຍັງ ຄືນ້ອງໂຕກຽວກໍບໍ່ຢາກທຳລາຍເຮືອນຮັງຂອງໃຜຫັ້ນນະພີ່ນ້ອງ. ອີກໃຈໜຶ່ງກໍບໍ່ຢາກທຳລາຍຮັງຂອງໄຂ່ມົດແດງເນາະ. ອີກໃຈໜຶ່ງກໍຄືມັນເປັນວິຖີຊີວິດ ການທຳມາຫາກິນ ການເອົາຕົວລອດຂອງຄົນເຮົາເນາະພີ່ນ້ອງ. ຄືມັນເປັນອາຫານຂອງຄົນວ່າຊັ້ນຊະເນາະ. ແຕ່ວ່າອີກໃຈໜຶ່ງກໍຢ້ານບາບ ບໍ່ຢາກທຳລາຍເຮືອນຮັງຂອງໃຜຫັ້ນນະພີ່ນ້ອງ. ມັນກໍຊິມີແບບສອງແງ່ສອງມຸມເນາະ. ແຕ່ຖ້າ ຈັກຊິວ່າແນວໃດພີ່ນ້ອງເອີຍ ເຮົາກໍບໍ່ຢາກທຳລາຍສັດດອກພີ່ນ້ອງ ແຕ່ວ່າເຮົາກໍຊື້ເອົາຊະເນາະພີ່ນ້ອງ. ຖ້າວ່າມັນບໍ່ມີ ແລ້ວກະຫາກິນແດ່ ຊື້ເອົາແດ່ຫັ້ນແຫຼະພີ່ນ້ອງ ຄົນເຮົາກໍໄດ້ເນາະ. ແລ້ວກໍໝັ່ນທຳບຸນພີ່ນ້ອງ. ຄືນ້ອງໂຕກຽວກະລົງຄລິບຊ່ອງສາວລາວເຊໂນຄືເກົ່າເດີພີ່ນ້ອງ ແລ້ວກະນ້ອງນ້ອຍເພິ່ນກະລົງຄລິບຊ່ອງສາວລາວເຊໂນຄືກັນ. ຈັ່ງໃດກໍຝາກເປັນກຳລັງໃຈ ແລ້ວກະໃຫ້ກຳລັງໃຈພວກເຮົາໂດຍການບໍ່ກົດຂ້າມໂຄສະນາເນາະພີ່ນ້ອງ ເພື່ອໃຫ້ມີກຳລັງໃຈ ແລ້ວກະສູ້ຕໍ່ໄປພີ່ນ້ອງເອີຍ. ຖ້າວ່າເຮົາມີເງິນພໍຢູ່ໄດ້ເນາະ ນ້ອງນ້ອຍກໍຄືຊິບໍ່ໄປກຸງເທບພີ່ນ້ອງເອີຍ. ແບບວ່າເງິນເດືອນຢູທູບກະມັນບໍ່ກຸ້ມກິນພີ່ນ້ອງ. ມັນກະພໍແຕ່ໄດ້ແບບວ່າຊື້ຢູ່ຊື້ກິນແບບປະຢັດຫັ້ນແຫຼະ ແລ້ວກະຄ່ານ້ຳຄ່າໄຟເນາະພີ່ນ້ອງ. ແຖມນ້ອງໂຕກຽວກະແບ່ງກັນສອງຄົນ ມັນກະບໍ່ພໍໃຊ້ພີ່ນ້ອງ ແລ້ວກະບໍ່ພໍໄດ້ເກັບເລີຍຫັ້ນນະພີ່ນ້ອງ. ມີແຕ່ພໍໄດ້ຊື້ກິນແບບປະຢັດເນາະ ແຕ່ລະເດືອນກະ ນ້ອງນ້ອຍກໍເລີຍຕັດສິນໃຈໄປກຸງເທບຫັ້ນນະພີ່ນ້ອງ. ໃນໃຈກໍບໍ່ໄດ້ຢາກໃຫ້ນ້ອງນ້ອຍໄປພີ່ນ້ອງເອີຍ ແລ້ວກໍບໍ່ມີໃຜຢາກໃຫ້ໄປເນາະ. ນ້ອງນ້ອຍເພິ່ນກໍວ່າບໍ່ເປັນຫຍັງ ເພິ່ນວ່າຖືວ່າເປັນປະສົບການຊີວິດ ການທີ່ເພິ່ນໄປກຸງເທບເນາະພີ່ນ້ອງ ໄປຫາປະສົບການ ແລ້ວກໍຕ່າງໄປຫາເງິນຫາຄຳຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍຊິຖ່າຍທອດ ຖ່າຍຄລິບໃຫ້ເບິ່ງເນາະ. ຖ້າຄິດຮອດກໍເຂົ້າໄປເບິ່ງເພິ່ນຢູ່ໃນຄລິບ ໄປເບິ່ງເພິ່ນຢູ່ໃນຢູທູບຫັ້ນແຫຼະພີ່ນ້ອງເນາະ. ຊີວິດຄົນເຮົາກໍຕ້ອງສູ້ຕໍ່ໄປພີ່ນ້ອງເອີຍ, ຊີວິດເຮົາກໍຕ້ອງເດີນໄປທາງໜ້າເນາະ. ກະມີຄອມເມັນໜຶ່ງທີ່ເພິ່ນເວົ້າວ່າ ເມື່ອພີ່ໆເນາະ ແຕ່ງງານມີຄອບຄົວໝົດແລ້ວ ຄືຍັງບໍ່ໝົດເດີພີ່ນ້ອງ, ມີຄອບຄົວໝົດແລ້ວ ຍັງແຕ່ນ້ອງໂຕກຽວຍັງບໍ່ມີຄອບຄົວ ແລ້ວກະນ້ອງນ້ອຍເນາະພີ່ນ້ອງ. ແຕ່ວ່າເຫຼືອຫັ້ນເນາະ ສາວສຸກ ເອື້ອຍໝີ ເອື້ອຍນາງ ບ່າວອ້າຍ ກໍຄືມີຄອບຄົວໝົດແລ້ວເນາະພີ່ນ້ອງ. ນັ້ນລະ ນ້ອງນ້ອຍເພິ່ນກະລອງເບິ່ງພີ່ນ້ອງເອີຍ ເປັນແນວໃດກໍໄດ້ເນາະ. ກະນ້ອງໂຕກຽວກໍເປັນຫ່ວງຫັ້ນແຫຼະ ນ້ອງທັງຄົນເນາະພີ່ນ້ອງ, ເພິ່ນກໍຍັງບໍ່ເຄີຍໄປໃສ ຊິວ່າບໍ່ເປັນຫ່ວງກໍເປັນໄປບໍ່ໄດ້ເນາະພີ່ນ້ອງ. FC ບາງຄົນເພິ່ນກໍເປັນຫ່ວງ ແຕ່ວ່ານ້ອງນ້ອຍກໍໂຕແລ້ວ ໃຫຍ່ແລ້ວພີ່ນ້ອງເນາະ, ກໍຕ້ອງໄປຜະຈົນໄພພີ່ນ້ອງເອີຍ ຫຼືວ່າພົບຜູ້ຄົນທີ່ວ່າຫຼາກຫຼາຍພີ່ນ້ອງ. ຈັ່ງໃດກໍໃຫ້ນ້ອງນ້ອຍອົດທົນ ແລ້ວກໍຕັ້ງໃຈເນາະພີ່ນ້ອງ. ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ຄອບຄົວສາວລາວເຊໂນ Family ເດີພີ່ນ້ອງ. ສະບາຍດີເດີ ບາຍບາຍ.